ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າຂອງວັນທີ 20 ພຶດສະພາ 2025 ທີ່ສຳນັກງານສູນກາງພັກ, ຄະນະບໍລິຫານງານສູນກາງພັກໄດ້ຈັດວັນລະນຶກເຖິງວັນເກີດຂອງປະທານໂຮຈິມິນຄົບຮອບ 135 ປີ. ໃນໂອກາດນີ້ໄດ້ຊົມຮູບເງົາສາລະຄະດີກ່ຽວກັບຊີວິດ ແລະ ພາລະກິດປະຕິວັດ ເພື່ອສະແດງຄວາມຮູ້ບຸນຄຸນປະທານໂຮຈິມິນ, ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມອ້າຍນ້ອງ, ທັງເປັນເພື່ອນສະຫາຍທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງພັກ, ລັດ ແລະ ປະຊາຊົນລາວ. ຈາກນັ້ນ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ກໍໄດ້ມີຄຳເຫັນຕື່ມວ່າ ປະທານໂຮຈິມິນແມ່ນຜູ້ນຳທີ່ຍິ່ງໃຫຍ່ຂອງພັກ ແລະ ປະຊາຊົນຫວຽດນາມ, ເປັນຜູ້ກໍ່ຕັ້ງພັກຄອມມູນິດອິນໂດຈີນ ທີ່ເປັນຕົ້ນກຳເນີດຂອງພັກຄອມມູນິດຫວຽດນາມ, ພັກປະຊາຊົນປະຕິວັດລາວ ແລະ ພັກປະຊາຊົນກຳປູເຈຍໃນປັດຈຸບັນ. ໃນສະພາບການຂອງໂລກແຕ່ລະຍຸກ, ແຕ່ລະສະຕະວັດ ຜ່ານມາມີຫຼາຍເຫດການປະຫວັດສາດ, ມີຫຼາຍນັກປາດອາຈານ, ນັກວິທະຍາສາດ, ນັກຄົ້ນຄວ້າ, ນັກບຸກເບີກທາງດ້ານວິທະຍາສາດສັງຄົມ, ວິທະຍາສາດທຳມະຊາດເກີດຂຶ້ນ, ຈົນມາຮອດປັດຈຸບັນແມ່ນ 4.0. ແຕ່ບຸກຄົນທີ່ຊອກສະແຫວງຫາເພື່ອປ່ຽນແປງລະບອບການປົກຄອງ, ຊອກເສັ້ນທາງປະຕິວັດ ເພື່ອຕໍ່ສູ້ເອົາຄວາມເປັນເອກະລາດ ແລະ ການຫຼຸດພົ້ນອອກຈາກການກົດຂີ່ຂູດຮີດໃຫ້ແກ່ມວນມະນຸດ, ຊອກຫາເສັ້ນທາງແຫ່ງການປ່ຽນແປງທາງດ້ານການເມືອງນັ້ນ ແລະ ອາດເວົ້າໄດ້ວ່າ ສະຕະວັດໜຶ່ງເກີດຂຶ້ນບໍ່ພຽງແຕ່ເທົ່າໃດຄົນ ເຊັ່ນ ມາກ, ອັງແກນ, ເລນິນ ແລະ ໃນນັ້ນມີປະທານໂຮຈິມິນ. ເມື່ອຫວນຄືນເຖິງຊີວິດ ແລະ ພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ ໃນແຕ່ລະໄລຍະທີ່ປະເທດຊາດຕົກຢູ່ໃນການປົກຄອງຂອງພວກລ່າເມືອງຂຶ້ນນັ້ນ, ປະທານໂຮຈິມິນໄດ້ຍອມເສຍສະຫຼະທຸກສິ່ງຢ່າງ ອອກຈາກບ້ານເກີດເມືອງນອນ ເພື່ອໄປຊອກຫາເສັ້ນທາງກູ້ຊາດ, ໂດຍຊອກເຫັນລັດທິມາກເລນິນ ແລະ ນຳມາໝູນໃຊ້ຢູ່ອິນໂດຈີນຢ່າງປະດິດສ້າງ. ການກຳເນີດຂອງພັກຄອມມູນິດອິນໂດຈີນໃນປີ 1930 ທີ່ເປັນພາລະກຳອັນຍິ່ງໃຫຍ່ຂອງປະທານໂຮຈິມິນ ໄດ້ສ້າງຂຶ້ນມາເພື່ອຢາກໃຫ້ມີຂະບວນການຕໍ່ສູ້ປະຕິວັດ ຂັບໄລ່ພວກລ່າເມືອງຂຶ້ນອອກຈາກອິນໂດຈີນ ແລະ ປົດປ່ອຍປະຊາຊົນຜູ້ອອກແຮງງານທີ່ຖືກກົດຂີ່ຂູດຮີດ ແລະ ກຳລັງຈົມຢູ່ໃນຄວາມມືດມົນ ຢູ່ໃນລະບອບການປົກຄອງເກົ່ານັ້ນ ໃຫ້ມີອິດສະຫຼະພາບ, ມີເອກະລາດ, ມີຄວາມສະເໝີພາບ ແລະ ເປັນພົນລະເມືອງທີ່ເຕັມໄປດ້ວຍສັກສີຂອງສາມປະເທດອິນໂດຈີນ, ເຊິ່ງຖືເປັນຄວາມມຸ່ງມາດປາດຖະໜາອັນສູງສົ່ງຂອງປະທານໂຮຈິມິນ, ໂດຍມີຄຳເວົ້າອະມະຕະຂອງເພິ່ນເວົ້າວ່າ ບໍ່ມີສິ່ງໃດປະເສີດກວ່າເອກະລາດ ແລະ ເສລີພາບ ທີ່ນັກປະຕິວັດຫວຽດນາມ, ນັກປະຕິວັດລາວ ແລະ ນັກປະຕິວັດກຳປູເຈຍ ໄດ້ຮ່ວມມື, ຮ່ວມແຮງ ແລະ ຮ່ວມໃຈ ເປັນຈິດໜຶ່ງໃຈດຽວກັນ ຕໍ່ສູ້ເພື່ອໃຫ້ໄດ້ມາເຊິ່ງຄວາມມຸ່ງມາດປາດຖະໜາຂອງປະທານໂຮຈິມິນນັ້ນ ໄດ້ຮັບຜົນສຳເລັດອັນໃຫຍ່ຫຼວງ. ປະທານໂຮຈິມິນເປັນບຸກຄົນພິເສດ. ຄືເຮົາເບິ່ງວິດີໂອເຖິງຊີວິດຂອງເພິ່ນເມື່ອກີ້ນີ້, ດຳລົງຊີວິດແບບງ່າຍດາຍ, ຮ່ວມກັບປະຊາຊົນ, ຮ່ວມກັບກອງທັບ, ປະຢັດ, ສັດທ່ຽງ, ຊື່ສັດ, ບໍລິສຸດ, ເອົາຜົນປະໂຫຍດຂອງປະເທດຊາດຂອງປະຊາຊົນຢູ່ເໜືອກວ່າສິ່ງໃດໆ. ເພິ່ນເສຍສະຫຼະໝົດທຸກສິ່ງທຸກຢ່າງເພື່ອເຮັດພາລະກິດອັນນີ້ ແລະ ໄດ້ເຮັດສຳເລັດ, ເອົາຜົນສຳເລັດອັນຍິ່ງໃຫຍ່ທີ່ຜ່ານມາມາໃຫ້ປະຊາຊົນຫວຽດນາມ, ມາໃຫ້ປະຊາຊົນສາມຊາດອິນໂດຈີນຂອງພວກເຮົາ. ອັນນີ້ເຮົາຕ້ອງຍອມຮັບນຳກັນແນວນັ້ນ. ຄວາມເວົ້າອັນອະມະຕະຂອງປະທານໂຮທີ່ໄດ້ກະຕຸກຊຸກຍູ້ຈິດໃຈຂອງນັກຮົບປະຕິວັດ ຄືປະຊາຊົນຫວຽດນາມນັ້ນ ວ່າຊ່ວຍເພື່ອນຄືກັບຊ່ວຍໂຕເອງ. ອັນນີ້ໄດ້ກາຍເປັນຄວາມເປັນຈິງຂຶ້ນມາ ຕາມທີ່ພັກຄອມມູນິດຫວຽດນາມ, ປະຊາຊົນຫວຽດນາມ, ນັກຮົບຫວຽດນາມ ໄດ້ເຂົ້າມາຊ່ວຍເຫຼືອການປະຕິວັດລາວ, ສະໜັບສະໜູນການປະຕິວັດລາວ, ຮ່ວມຄຽງບ່າຄຽງໄຫຼ່ກັບປະຊາຊົນລາວ ແລະ ນັກຮົບລາວ ຕໍ່ສູ້ເພື່ອປົດປ່ອຍຊາດເຮົາ ດ້ວຍຄວາມເສຍສະຫຼະ ແລະ ບໍ່ຄຳນຶງເຖິງຄວາມຫຍຸ້ງຍາກ ກັນດານໃດໆ ແລະ ການຊ່ວຍເຫຼືອທີ່ທັນການ ແລະ ບໍ່ມີເງື່ອນໄຂໃດໆນັ້ນ ແມ່ນເປັນການຊ່ວຍເຫຼືອອັນຍິ່ງໃຫຍ່. ຄວາມເສຍສະຫຼະຂອງນັກຮົບຫວຽດນາມທີ່ເອົາເລືອດທາແຜ່ນດິນລາວເຮົາ ບໍ່ຈັກວ່າເທົ່າໃດຄົນນັ້ນ ໄດ້ປະກອບສ່ວນສຳຄັນເຂົ້າໃນການປະຕິວັດປົດປ່ອຍຊາດຂອງລາວເຮົາຕະຫຼອດມາ ແລະ ໃນໄລຍະທີ່ພວກເຮົາດຳເນີນພາລະກິດປົກປັກຮັກສາ ແລະ ພັດທະນາສ້າງສາປະເທດຊາດນີ້, ພັກ, ລັດ, ກອງທັບ ແລະ ປະຊາຊົນຫວຽດນາມກໍບໍ່ໄດ້ລົດລະໃນການສືບຕໍ່ສະໜັບສະໜູນຊ່ວຍເຫຼືອ ສປປ ລາວຂອງພວກເຮົາບັນລຸບັນດາເປົ້າໝາຍທີ່ພວກເຮົາວາງໄດ້ອອກນັ້ນ. ຂ້າພະເຈົ້າໄດ້ພົບກັບສາຍໂຕເລິມ ໃນເວລາໂອກາດສະຫຼອງ 50 ປີຂອງວັນປົດປ່ອຍພາກໃຕ້ຫວຽດນາມ ແລະ ການທ້ອນໂຮມປະເທດຊາດຫວຽດນາມເຂົ້າເປັນອັນດຽວນັ້ນ, ສາຍໂຕເລິມໄດ້ເນັ້ນແລ້ວເນັ້ນອີກວ່າ ລາວໄດ້ຊ່ວຍເຫຼືອພັກ, ລັດ ແລະ ກອງທັບຫວຽດນາມຢ່າງຫຼວງຫຼາຍ ໃນການສ້າງໂອກາດເປີດເສັ້ນທາງໂຮຈິມິນ, ເຂົາເອີ້ນວ່າເສັ້ນທາງໂຮຈິມິນ, ໃຫ້ກອງທັບຫວຽດນາມສາມາດເຂົ້າໄປ, ລົງໄປປົດປ່ອຍພາກໃຕ້ຫວຽດນາມນັ້ນ ຈົນໄດ້ຮັບຜົນສຳເລັດ. ອັນນີ້ເປັນການຊ່ວຍເຫຼືອຊຶ່ງກັນແລະກັນ. ພວກເຮົາກໍຄິດເຫັນຄວາມຕັກເຕືອນຂອງປະທານໂຮຈິມິນນັ້ນແຫຼະວ່າ ຊ່ວຍເພື່ອນຄືກັບຊ່ວຍໂຕເອງ. ພວກເຮົາກໍມີສ່ວນຮ່ວມ, ມີສ່ວນໄດ້ມີການຊ່ວຍເຫຼືອຢ່າງຈິງໃຈຕໍ່ສາຍຫວຽດນາມ ເພື່ອປົດປ່ອຍພາກໃຕ້ຫວຽດນາມ. ຖ້າພາກໃຕ້ຫວຽດນາມບໍ່ໄດ້ຮັບການປົດປ່ອຍເດ, ປະເທດຫວຽດນາມບໍ່ໄດ້ຮັບການທ້ອນໂຮມເຂົ້າເປັນອັນໜຶ່ງອັນດຽວເດ, ສະພາບຂອງບັນດາປະເທດອິນໂດຈີນຈະເປັນແນວໃດ? ລາວເຮົາຈະຢູ່ໃນສະຖານະການອັນໃດເວລານັ້ນ? ການປົດປ່ອຍພາກໃຕ້ຫວຽດນາມ, ກ່າວເຖິງການທ້ອນໂຮມປະເທດຊາດຫວຽດນາມ, ກໍເປັນການສ້າງເງື່ອນໄຂສຳຄັນໃຫ້ແກ່ການສະຖາປະນາ ສປປ ລາວ ຂອງພວກເຮົາ ໃນວັນທີ 2 ທັນວາ 1975 ເປັນການສ້າງເງື່ອນໄຂອັນສຳຄັນໃຫ້ພວກເຮົານັ້ນ. ເມື່ອເປັນແນວນັ້ນ, ຄຳເວົ້າອັນອະມະຕະຂອງເພິ່ນວ່າ ຊ່ວຍເພື່ອນຄືກັບຊ່ວຍຕົວເອງນັ້ນ, ມັນຈະຝັງເລິກໄວ້ຢູ່ໃນຈິດໃຈຂອງປະຊາຊົນສອງຊາດຂອງພວກເຮົາຕະຫຼອດໄປ. ພວກເຮົາໂຕນີ້ ພວກເຮົາຈະເຮັດທຸກສິ່ງທຸກຢ່າງ ເຮັດໃຫ້ຄວາມສຳພັນອັນມີມູນເຊື້ອມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ຈະສືບຕໍ່ຍືນຍົງຕະຫຼອດໄປ. ນີ້ເປັນມໍລະດົກຕົກທອດທີ່ປະທານໂຮຈິມິນ, ທ່ານໄກສອນ ພົມວິຫານ, ປະທານສຸພານຸວົງ ແລະ ຜູ້ນຳ, ບັນດາຜູ້ນຳລຸ້ນສືບທອດຕ່າງໆ ທີ່ພວກເຮົາຍັງປົກປັກຮັກສາຍຶດໝັ້ນຢູ່ປັດຈຸບັນນີ້ ບໍ່ໃຫ້ເສື່ອມຄາຍ, ບໍ່ໃຫ້ກາຍເປັນແນວອື່ນໄປໄດ້ເດັດຂາດ. ເວົ້າງ່າຍໆ ກໍບໍ່ໃຫ້ມີສັດຕູໂຕໃດເຂົ້າມາມ້າງເພທຳລາຍອັນນີ້ໄດ້. ພວກເຮົາເຄີຍເວົ້ານຳກັນວ່າ ຄວາມສາມັກຄີລາວ-ຫວຽດນາມ, ຫວຽດນາມ-ລາວ, ເຮົາຕ້ອງປົກປັກຮັກສາຄືກັນກັບປົກປັກຮັກສາໜ່ວຍຕາຂອງຕົນເອງ ຂອງພວກເຮົາແຕ່ລະຄົນນັ້ນ. ໃນໂອກາດຄົບຮອບ 135 ປີ ຂອງວັນເກີດຂອງປະທານໂຮຈິມິນຜູ້ຍິ່ງໃຫຍ່, ພວກເຮົາໄດ້ມີການຈັດຕັ້ງຊົມວິດີໂອທີ່ຜ່ານໄປເມື່ອກີ້ນີ້, ເຖິງວ່າວິດີໂອນີ້ໄດ້ສັ້ນໆ, ແຕ່ວ່າກໍໄດ້ວາດພາບໃຫ້ເຫັນໝົດ ຄຸນສົມບັດສິນທຳປະຕິວັດ, ຄວາມອົງອາດກ້າຫານ, ຄວາມເປັນແບບຢ່າງອັນ ຫຼວງ ໃຫ້ຄົນລຸ້ນພວກເຮົານີ້ຮ່ຳຮຽນເອົາຊີວິດໃນການນຳພາປະຕິວັດ, ການປະຕິວັດຂອງປະທານໂຮຈິມິນໄວ້ໄດ້ໃນຈິດໃຈຂອງພວກເຮົາເປັນຢ່າງດີ. ຂ້າພະເຈົ້າຄິດວ່າ ເຮັດແນວໃດພັກຂອງພວກເຮົາຈະສືບຕໍ່ໃຫ້ເປັນພັກທີ່ໄດ້ຮັບຄວາມໄວ້ເນື້ອເຊື່ອໃຈ, ໄດ້ຮັບຄວາມສັດທາຕໍ່ປະຊາຊົນຂອງພວກເຮົາ. ພວກເຮົາຮ່ຳຮຽນເອົາສິ່ງທີ່ດີເລີດຂອງບັນດາຜູ້ນຳຂອງພວກເຮົາ, ທ່ານໂຮຈິມິນ, ທ່ານໄກສອນ ພົມວິຫານ, ປະທານສຸພານຸວົງ ໄວ້ເປັນອາວຸດ ເພື່ອປົກປັກຮັກສາຄວາມສາມັກຄີ ແລະ ສ້າງຂະບວນການ ເພື່ອເຮັດໃຫ້ພັກຂອງພວກເຮົາສືບຕໍ່ເປັນພັກນຳໜ້າ, ເປັນພັກປະຕິວັດ, ສືບຕໍ່ເປັນພັກກຳອຳນາດຕໍ່ໄປ ຢ່າງບໍ່ໃຫ້ສັດຕູຕົວໃດມາມ້າງເພໄດ້. ອັນນີ້ແມ່ນພວກເຮົາໄດ້ເຫັນຊີວິດຂອງປະທານໂຮຈິມິນນັ້ນ ກໍຄຳນຶງເຖິງ ເຮັດໃຫ້ເຮົາມີກຳລັງແຮງກຳລັງໃຈ ເພື່ອສູ້ຊົນບຸກບືນ ເພື່ອຜ່ານຜ່າຄວາມຫຍຸ້ງຍາກຕ່າງໆ ທີ່ເຮົາອາດຈະປະເຊີນໃນຕໍ່ໜ້ານີ້. ບໍ່ສະເພາະແຕ່ປະຊາຊົນຫວຽດນາມ, ປະຊາຊົນລາວ, ປະຊາຊົນກຳປູເຈຍ ແລະ ປະຊາຊົນຜູ້ຮັກຫອມສັນຕິພາບໃນໂລກ ຍົກຍ້ອງສັນລະເສີນປະທານໂຮຈິມິນເທົ່ານັ້ນ. ແຕ່ວ່າປີ 1987 ນີ້ ອົງການຢູເນສໂກໄດ້ມີມະຕິສັນລະເສີນປະທານໂຮຈິມິນວ່າເປັນວີລະຊົນປົດປ່ອຍຊາດ, ເປັນນັກວັດທະນະທຳທີ່ດີເດັ່ນຂອງຍຸກສະໄໝ. ເນື່ອງໃນໂອກາດວັນເກີດປະທານໂຮຈິມິນຄົບຮອບ 135 ປີ, ຂໍອວຍພອນອັນປະເສີດໃຫ້ພັກຄອມມູນິດຫວຽດນາມ ຈົ່ງສືບຕໍ່ພາລະກິດອັນຍິ່ງໃຫຍ່ຂອງປະທານໂຮຈິມິນ ເພື່ອເຮັດພາລະກິດພັດທະນາປະເທດຊາດຫວຽດນາມໃຫ້ຮັ່ງມີຈະເລີນຕໍ່ໄປ. ຂໍໃຫ້ຄວາມສາມັກຄີພິເສດ, ນ້ຳໃຈມິດຕະພາບອັນຍິ່ງໃຫຍ່ທີ່ມີມູນເຊື້ອລະຫວ່າງສອງພັກສອງລັດຂອງພວກເຮົາ ຈົ່ງສືບຕໍ່ໝັ້ນຄົງຕະຫຼອດໄປ. ຂໍໃຫ້ພະລະກຳຂອງປະທານໂຮຈິມິນ ຈົ່ງຍືນຍົງຢູ່ນຳພາລະກິດຂອງພວກເຮົາຕະຫຼອດໄປ.